ໂຫຼ ສະບາຍດີເພື່ອນໆ ຈາກກາລີຟາມເນາະ. ມື້ນີ້ລູກຄ້າເພິ່ນມາຮັບຕູ້ຟັກໄຂ່ນົກກະຈອກເທດລຸ້ນ 36 ໜ່ວຍ ລຸ້ນ 48 ໜ່ວຍເດີເຈົ້າເດີ ໂຕນີ້ເຈົ້າເນາະ. ໜ້າຕາກໍຊິເປັນປະມານແບບນີ້ເຈົ້າເນາະ. ຢູ່ກາລີຟາມລ້ຽງແທ້ຟັກຈິງເດີເຈົ້າເດີ ເຮົາບໍ່ອີງນິຍາຍເຈົ້າເນາະ. ຢູ່ຟາມນີ້ກະເຮົາມີສາມແມ່ ເມື່ອກ່ອນມີຫຼາຍຢູ່ ແຕ່ຊ່ວງໜຶ່ງເອົາງົວເຂົ້າລະຫຍ້າບໍ່ມີ ເລີຍໄດ້ປ່ອຍອອກເຈົ້າເນາະ. ປີນີ້ກະຊິຂະຫຍາຍເພີ່ມຕື່ມເຈົ້າເນາະ. ອັນນີ້ແມ່ນລຸ້ນ 48 ໜ່ວຍເຈົ້າ ລ້ຽງແທ້ຟັກຈິງເດີ. ດຽວຊິພາໄປເບິ່ງບ່ອນທີ່ເຮົາເພາະລູກມັນອອກມາ. ລູກທີ່ເຫັນນີ້ເຈົ້າ ເປັນລູກທີ່ອາລີຟາມເພາະແທ້ໆເດີເຈົ້າເດີ. ອັນນັ້ນຟັກຈາກຕູ້ຟັກໄຂ່ຂອງເຮົາ. ໂຕນີ້ແມ່ນນົກທີ່ລົງດິນແລ້ວເຈົ້າເນາະ. ມື້ອື່ນກໍຊິສົ່ງໄປສອງໂຕເຈົ້າເນາະ. ແລ້ວກໍຊິແບ່ງເກັບໄວ້ແດ່ເຈົ້າເນາະ. ຕັ້ງເປົ້າວ່າຊິໄດ້ 20 ເຈົ້າ ປີນີ້ຈັກແມ່ນຊິໄດ້ຈັກບໍ່ ຊິເອົາໄປລ້ຽງເອງແດ່ເຈົ້າ. ແຕ່ວ່າມື້ອື່ນຊິສົ່ງໄປສອງໂຕ ສົ່ງໄປຕ່າງແຂວງ. ຢູ່ດ້ານໃນນີ້ກໍແມ່ນມີນົກນ້ອຍເດີເຈົ້າເດີ. ບໍ່ແນ່ໃຈວ່າຊິເຫັນຈັກບໍ່ ຂີ້ຄ້ານເຂົ້າໄປເບິ່ງເຈົ້າ. ໂຕນີ້ກໍປະມານຫົກໂຕຢູ່ດ້ານໃນນີ້ເຈົ້າ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ.